ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ເຖິງແມ່ນສະເດັດດັບຂັນທະປະລິນິບພານໄປນານແລ້ວ, ເຊິ່ງເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຝຶກສາລະຖີທີ່ບໍ່ມີໃຜຍິ່ງກວ່າ. ຂໍນອບນ້ອມແດ່ພະທຳ ອັນເປັນຄຳສັ່ງສອນຂອງອົງຊິນນະວອນສຳມາສຳພຸດທະເຈົ້າທີ່ໄດ້ຊົງຕັດໄວ້ດີແລ້ວ, ອັນເປັນທຳທີ່ບໍ່ຈຳກັດດ້ວຍການເວລາ, ເປັນທຳທີ່ເຮົາທັງຫຼາຍຄວນເອີ້ນກັນມາເບິ່ງ, ເປັນທຳທີ່ເຮົາຄວນນ້ອມເຂົ້າມາໃສ່ໂຕ, ເປັນທຳທີ່ຜູ້ປະພຶດຕາມ, ປະຕິບັດຕາມ ຈະເພິ່ງເຫັນຜົນປາກົດໄດ້ດ້ວຍຕົນເອງຢ່າງແທ້ຈິງ. ຂໍນອບນ້ອມແດ່ເຫຼົ່າພະສົງສາວົກຂອງພະຜູ້ມີພະພາກ ເຊິ່ງເປັນຜູ້ປະຕິບັດດີ, ປະຕິບັດກົງ, ປະຕິບັດເພື່ອກຳຈັດລາຄະ ໂທສະ ໂມຫະ, ຜູ້ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ວ່າບຸກຄົນເປັນຫຍັງທີ່ເກີດມາແລ້ວຄືແຕກຕ່າງກັນ? ເກີດມາແລ້ວຄືບໍ່ຄືກັນ, ເກີດມາຄືແຕກຕ່າງກັນ. ບາງຄົນຂີ້ລ້າຍ, ບາງຄົນງາມ, ບາງຄົນຮັ່ງມີ, ບາງຄົນຍາກຈົນ, ບາງຄົນອາຍຸສັ້ນ, ບາງຄົນອາຍຸຍືນ. ເວົ້າງ່າຍກໍບາງຄົນຕາຍໄວ, ບາງຄົນກໍຕາຍຊ້າ, ບາງຄົນກໍໂລກໄພໄຂ້ເຈັບຫຼາຍ, ບາງຄົນກໍໂລກໄພໄຂ້ເຈັບໜ້ອຍ. ເກີດມາຊັກໆໂຊໆ ຕັ້ງແຕ່ນ້ອຍໆພຸ້ນ ຈົນເຖົ້າຕາຍ. ເກີດມາບໍ່ພໍ້, ບາງຄົນກໍເກີດມາແຂງແຮງດີ. ມັນຄືບໍ່ຄືກັນ? ສຸພະມານົບໂຕເທຍະບຸດຖາມພະສຳມາສຳພຸດທະເຈົ້າ. ດັ່ງນັ້ນ ພະພຸດທະເຈົ້າຈຶ່ງໄດ້ບອກວ່າ ກຳໂມນາວັດຕະຕິໂລໂກ ນີ້ ສັດໂລກຍ່ອມເປັນໄປຕາມກຳ. ໂອ້ຍ ພະພຸດທະເຈົ້າເວົ້າສ່ຳນີ້ ຂ້ານ້ອຍບໍ່ເຂົ້າໃຈດອກ, ສາມາດຊິຮູ້ຈັກ. ພະອົງສາມາດອະທິບາຍໃຫ້ລະອຽດພໍທີ່ຈະຂ້ານ້ອຍເຂົ້າໃຈໄດ້ບໍ່? ນີ້ ເພິ່ນຈຶ່ງໄດ້ເວົ້າວ່າ ໂອ້ ບຸກຄົນທີ່ເກີດມາແລ້ວອາຍຸສັ້ນຍ້ອນການບຽດບຽນ, ການບຽດບຽນດ້ວຍຝ່າມື, ດ້ວຍກ້ອນຫີນ, ດ້ວຍທ່ອນໄມ້, ບຽດບຽນສັດໃຫ້ໄດ້ຮັບຄວາມລຳບາກ. ເກີດມາແລ້ວກໍເປັນຜູ້ທີ່ມີວິບາກ, ວິບາກຂອງກຳ, ເສດສ່ວນຂອງກຳ. ເກີດມາແລ້ວເປັນຜູ້ທີ່ມີໂລຄາພະຍາດບຽດບຽນ, ບຽດບຽນຫຼາຍ. ຜູ້ທີ່ອາຍຸສັ້ນຄືກັນແຫຼະ, ມັກຂ້າ, ມັກປະຫັບປະຫານ, ບໍ່ມີຈິດໃຈເອື້ອເອັນດູອະນຸເຄາະ ຈັ່ງຊີ້ນະ. ອັນນັ້ນຄືເພິ່ນເວົ້າເລື່ອງກຳທີ່ເຮັດໃຫ້ເຮົາມາແຕກຕ່າງກັນເນາະ, ທີ່ເຮັດໃຫ້ເຮົາເກີດມາແຕກຕ່າງກັນ. ບັດນີ້ຍັງຄູຈະບໍ່ເວົ້າເຖິງຊະ ເລື່ອງພວກນັ້ນນີ້ ຍົກໄວ້ເນາະ, ມັນຍາວ ສູດນັ້ນຍົກໄວ້. ເອົາມາວ່າ ຍົກເຂົ້າມາເວົ້າວ່າເລື່ອງປັດຈຸບັນໂລດ, ທິດຖະທຳນີ້ນະ, ເກີດມາແລ້ວນີ້ ກໍຄືໄດ້ຍົກຂຶ້ນເວົ້າໄວ້ແຕ່ເບື້ອງຕົ້ນນັ້ນແຫຼະວ່າ ຄັນເກີດມາແລ້ວ ແລ້ວກໍບໍ່ມີຫຼາຍຢ່າງປານໃດດອກທີ່ເຮົາຕ້ອງການ. ໜຶ່ງກໍຢາກລ່ຳຢາກລວຍ, ຢາກສວຍຢາກງາມ, ຢາກສຸຂະພາບດີ ຈັ່ງຊີ້ນະ. ທີ່ເກີດມາແລ້ວນີ້ກໍໄດ້. ອັນນັ້ນອະດີດກໍທີ່ເຮົາເຮັດຜ່ານມາແລ້ວ ຈົນເປັນເຫດເປັນປັດໄຈໃຫ້ໄດ້ເກີດມາແລ້ວ, ເຮົາກໍຈະຍົກໄວ້ເນາະ, ມາເບິ່ງເອົາປັດຈຸບັນ, ເອົາທຳປັດຈຸບັນ. ຢ່າງເຊັ່ນເນາະ, ຢ່າງເຊັ່ນວ່າ ເຫດໃຫ້ອາຍຸສັ້ນເນາະ, ພະພຸດທະອົງໄດ້ຊົງຕັດໃນພະສຸດຕັນຕະປິດົກ ອັງຄຸດຕະລະນິກາຍ ປັດຈະກະ ຫົວທີ 22 ວ່າ ທຳຫ້າປະການເປັນເຫດໃຫ້ອາຍຸສັ້ນ. ອັນນີ້ຄືເວົ້າໃນເລື່ອງທິດຖະທຳແລ້ວເດ້ ໃນປັດຈຸບັນ. ທຳຫ້າປະການນັ້ນເປັນແນວໃດ? ໜຶ່ງ ເປັນຜູ້ບໍ່ເປັນຜູ້ທຳຄວາມສະບາຍໃຫ້ແກ່ຕົນເອງ. ເວົ້າງ່າຍໆ ກະຊິໃຫ້ພໍເຂົ້າໃຈກະວ່າ ພໍມີຢູ່ມີກິນຢູ່ ພໍຊິສະໜຸກສຸກສະບາຍຢູ່ ຫາກມັກລຳບາກ ມັກທຸກມັກຍາກ ບໍ່ໃຫ້ໂຕເອງສະບາຍຈັກເທື່ອ ບໍ່ເປັນຜູ້ທີ່ມັກທຳຄວາມສະບາຍໃຫ້ແກ່ຕົນເອງ. ອັນນີ້ທຳປະການທີໜຶ່ງທີ່ເປັນເຫດເຮັດໃຫ້ອາຍຸສັ້ນ. ບາດນີ້ປະການທີສອງ ຂໍ້ທີສອງ ຄື ບໍ່ຮູ້ຈັກປະມານໃນທີ່ສະບາຍ. ຜູ້ນີ້ກໍຄັກເນາະ ບໍ່ຮູ້ຈັກປະມານໃນຄວາມສະບາຍ ໃນຄວາມສະດວກສະບາຍຫັ້ນນະ ບໍ່ຮູ້ຈັກປະມານ. ແນວໃດເນາະ ຄຳວ່າບໍ່ຮູ້ຈັກປະມານໃນຄວາມສະບາຍ? ແຮ່ງສະບາຍເທົ່າໃດກໍແຮ່ງຢາກສະບາຍ ຈັ່ງຊີ້ນະ ຮອດບໍ່ຢາກຍ່າງຈັກດີ້ ເຮັດຫຍັງກໍຮອດບໍ່ຢາກຕີງຈັກດີ້ ວ່າຊັ້ນ ບໍ່ຮູ້ຈັກປະມານ. ຄັນຊິຍົກຕົວຢ່າງພໍໃຫ້ເຫັນ ວ່າຊັ້ນຊະ ຍົກຕົວຢ່າງອຸປະມາພໍໃຫ້ເຫັນ ພໍໃຫ້ເຂົ້າໃຈວ່າ ຄຳວ່າບໍ່ຮູ້ຈັກປະມານໃນຄວາມສະບາຍນັ້ນເປັນແນວໃດ? ຍົກຕົວຢ່າງໃຫ້ເຫັນໃກ້ໆ ໃກ້ໂຕຊຸມເຮົານີ້ແຫຼະເນາະ. ຍົກຕົວຢ່າງໄປກິນ ໄປຫຼິ້ນ ໄປມ່ວນຊະ ຈັ່ງຊີ້ນະ. ບໍ່ຮູ້ຈັກປະມານໃນຄວາມມ່ວນຄວາມຊື່ນ ບໍ່ຮູ້ຈັກປະມານໃນຄວາມສະບາຍ. ຢ່າງເຊັ່ນວ່າໄປກິນລ້ຽງເນາະ ຍົກຕົວຢ່າງໄປກິນລ້ຽງປາຕີ້ ຈັ່ງຊີ້ນະ ສອງຄືນກໍບໍ່ເຊົາ ສາມຄືນກໍຍັງບໍ່ຢາກເຊົາ. ນັ້ນຄືເຮົາບໍ່ຮູ້ຈັກປະມານໃນຄວາມສະບາຍ ບໍ່ຮູ້ຈັກປະມານໃນຄວາມມ່ວນຄວາມຊື່ນ ຈົນໄດ້ຫາມສົ່ງໂຮງໝໍ ມັນກໍຊິເປັນອາຍຸສັ້ນຄືວ່ານັ້ນເນາະ ເປັນເຫດໃຫ້ອາຍຸສັ້ນຄືກັນນະ. ນັ້ນຄືເຮົາບໍ່ຮູ້ຈັກປະມານ ບໍ່ຮູ້ຈັກປະມານໃນຄວາມສະບາຍ. ອັນນີ້ຄືຍົກຕົວຢ່າງ ຍົກຕົວຢ່າງພໍໃຫ້ເຫັນ ພໍໃຫ້ເຂົ້າໃຈ ວ່າຄຳວ່າບໍ່ຮູ້ຈັກປະມານໃນທີ່ສະບາຍຄືແນວໃດເນາະ. ບັດນີ້ປະການທີສາມກໍຄື ບໍລິໂພກໃນສິ່ງທີ່ຍ່ອຍຍາກເນາະ ກິນໃນອາຫານທີ່ມັນຍ່ອຍຍາກ ອາຫານບໍ່ຄ່ອຍຍ່ອຍເນາະ ກໍເປັນເຮັດໃຫ້ອາຍຸສັ້ນໄດ້ຄືກັນ. ກິນໃນຂອງທີ່ມັນສະແຫຼງກັບໂລກກັບພະຍາດ ໃນສິ່ງທີ່ມັນຍ່ອຍຍາກຕໍ່ກະເພາະອາຫານ ນີ້ກໍຈະເປັນເຫດໃຫ້ອາຍຸສັ້ນ. ບັດນີ້ປະການທີສີ່ ຄືເປັນຜູ້ທ່ຽວໄປໃນການອັນບໍ່ສົມຄວນ. ທ່ຽວໄປໃນການອັນບໍ່ສົມຄວນເປັນແນວໃດ? ຢ່າງເຊັ່ນກັບວ່າ ໄປໃນສະຖານທີ່ທີ່ບໍ່ສົມຄວນເນາະ ຢ່າງເຊັ່ນໄປມະຫໍລະສົບຄົບງັນ ໄປໃນທີ່ທີ່ມັນເປັນອັນຕະລາຍນະ ເປັນອັນຕະລາຍແກ່ຊີວິດ ກໍເປັນເຫດໃຫ້ອາຍຸສັ້ນຄືກັນ. ຂໍ້ທີສີ່ ໃນຂໍ້ທີຫ້າກໍຄື ບໍ່ປະພຶດເໝືອນພົມ. ບໍ່ປະພຶດເໝືອນພົມກໍຄືບໍ່ມີຈິດທີ່ເປັນເມດຕາ ບໍ່ມີຈິດທີ່ເປັນກະລຸນາ ບໍ່ມີຈິດທີ່ເປັນມຸທິຕາ ບໍ່ມີຈິດທີ່ເປັນອຸເບກຂາ. ເຮົາບໍ່ມີທຳປຽບເໝືອນພົມນີ້ ກໍເຮັດໃຫ້ອາຍຸເຮົາສັ້ນຄືກັນ. ບໍ່ມີເມດຕາ ກະລຸນາ ມຸທິຕາ ອຸເບກຂາ ນີ້ເດ້ ຈະເປັນເຫດ ທຳເຫຼົ່ານີ້ລະເປັນເຫດໃຫ້ເຮົາອາຍຸສັ້ນ. ເພາະສະນັ້ນ ຄັນເຮົາຢາກມີອາຍຸຍືນ ເຮົາກໍຈະເລີນເອົາເນາະ ຈະເລີນເອົາທຳທັງຫ້າປະການນີ້ແຫຼະ. ອັນນີ້ເວົ້າໃນປັດຈຸບັນນະ ເວົ້າໃນທິດທະທຳທີ່ພະພຸດທະອົງໄດ້ຊົງຕັດໄວ້. ໜຶ່ງ ເຫດໃຫ້ອາຍຸຍືນ ບຸກຄົນຍ່ອມເປັນຜູ້ທຳຄວາມສະບາຍແກ່ຕົນເອງ ໃຫ້ທຳຄວາມສະບາຍແກ່ຕົນເອງແດ່. ສອງ ຮູ້ຈັກປະມານໃນສິ່ງທີ່ສະບາຍນະ. ຮູ້ຈັກປະມານ. ສາມ ບໍລິໂພກອາຫານທີ່ຍ່ອຍງ່າຍ. ສີ່ ເປັນຜູ້ມີສິນ. ທຳມະດາເນາະ ການເປັນຜູ້ມີສິນ ສິນກໍຍ່ອມມີຄວາມບໍ່ເດືອດຮ້ອນກາຍ ບໍ່ເດືອດຮ້ອນໃຈ ເປັນອານິສົງຢູ່ແລ້ວ ອາຍຸກໍຍືນ. ໃນປະການທີຫ້າ ມີມິດທີ່ດີງາມ. ມີມິດທີ່ດີງາມກໍຄືຄວາມມີມິດດີ ມີສະຫາຍດີນະ. ຄັນເວົ້າໃນທາງໂລກ ຄັນເວົ້າໃນທາງໂລກກໍວ່າຄວາມມີໝູ່ເພື່ອນທີ່ດີແມ່ນເນາະ. ຄຳວ່າຄວາມມີໝູ່ເພື່ອນທີ່ດີນີ້ ມັນກໍບໍ່ຊວນໄປຫາລັກແລ້ວເນາະ, ກໍບໍ່ຊວນໄປຫາປົດ, ກໍບໍ່ຊວນໄປຫາແນວຜິດຮີດຄອງປະເພນີ ລະບຽບກົດໝາຍບ້ານເມືອງນະ ຄັນວ່າມີມິດທີ່ດີ. ຄັນວ່າມິດໃນທາງທຳນີ້ ມິດທີ່ດີ ກັນລະຍານະມິດ ກໍຄືອະລິຍະມັກມີອົງແປດນະ ມິດທີ່ດີ. ເພາະສະນັ້ນ ເຫດໃຫ້ອາຍຸຍືນນີ້ກໍຈະມີຢູ່ຫ້າປະການນີ້ ໃຫ້ເຮົາໄດ້ປະພຶດເອົາ. ໜຶ່ງກໍຄື ເປັນບຸກຄົນຍ່ອມເປັນຜູ້ທຳຄວາມສະບາຍແກ່ຕົນເອງ. ສອງ ຮູ້ຈັກປະມານໃນສິ່ງທີ່ສະບາຍ. ສາມ ບໍລິໂພກອາຫານທີ່ຍ່ອຍງ່າຍ. ສີ່ ເປັນຜູ້ມີສິນ. ຫ້າ ເປັນຜູ້ມີມິດດີ. ຫ້າປະການນີ້ຊິເຮັດໃຫ້ເຮົາອາຍຸຍືນນະ ໃນພະສູດທີ່ພະພຸດທະເຈົ້າໄດ້ຊົງຕັດ. ໄດ້ແລ້ວໃດ໋ ບັດນີ້ໄດ້ຄວາມເປັນຜູ້ມີອາຍຸຍືນນະ ຮູ້ຈັກແລ້ວແນວທາງ. ແຕ່ວ່າປັດໄຈຫຼັກ ປັດໄຈສຳຄັນຂອງຄົນໃນໂລກປັດຈຸບັນນີ້ ສ່ວນຫຼາຍວ່າຊັ້ນຊະເນາະ ສ່ວນຫຼາຍແລ້ວແມ່ນຕ້ອງການຫຍັງ ພໍ່ອອກແມ່ອອກວ່າ ຄືຊິແມ່ນຢາກລວຍນະ ທີໜຶ່ງ ຄືຊິແມ່ນຢາກມີໂພຄະສົມບັດນີ້ນະ ທີໜຶ່ງ ຕາມກະແສຂອງໂລກ ໃນໂລກິຍະເນາະ. ບັດນີ້ໃນເມື່ອເຮົາຢາກລວຍ ເຮົາຊິເຮັດແນວໃດ? ຈະເອົາທຳແນວໃດມາປະພຶດປະຕິບັດ? ພະພຸດທະອົງໄດ້ຊົງບອກໄວ້ຢູ່ບໍ່ ຂ້ານ້ອຍ ໃນເລື່ອງຂອງໂພຄະຊັບ? ຄັນເວົ້າໃນເລື່ອງຂອງໂພຄະຊັບນີ້ ພະພຸດທະອົງກໍຊົງໄດ້ສະແດງໄວ້ຫຼາຍໝ່ອງ ຫຼາຍບ່ອນ ຫຼາຍພະສູດ. ແຕ່ວ່າຍາຄູຈະຈັບເຂົ້າມາລວມກັນໄວ້ໃນຫຼາຍໆສູດ ເພື່ອໃຫ້ໄດ້ເນື້ອຫາທີ່ຄອບຄຸມ ທີ່ຄອບຄຸມໃນເລື່ອງກ່ຽວກັບການສະແຫວງຫາໂພຄະຊັບນີ້ ແລ້ວໃຫ້ໄດ້ໂພຄະຊັບຍິ່ງໆຂຶ້ນ ໂດຍອາໄສທຳ ເພິ່ນວ່າໂພຄະຊັບທີ່ເກີດຂຶ້ນໂດຍທຳ. ຄຳວ່າໂພຄະຊັບນີ້ກະ ເຮົາກະເຂົ້າໃຈໃນຄວາມໝາຍອັນດຽວກັນກັບວ່າຄວາມມີເງິນມີທອງນີ້ເນາະ, ຄວາມມີເງິນມີທອງ ມີເຂົ້າມີຂອງ ມີໂພຄະສົມບັດ. ບັດນີ້ຄຳວ່າຄວາມມີໂພຄະສົມບັດນີ້ ຄວາມຢາກໃຫ້ມີໂພຄະສົມບັດນີ້ຈະເລີນຂຶ້ນ ມັນກໍຕ້ອງມີເຫດຄືກັນເດ້ ມີເຫດ. ຍົກຕົວຢ່າງເນາະ ຍົກຕົວຢ່າງໃຫ້ພໍເຂົ້າໃຈ ອຸປະມາໃຫ້ພໍເຂົ້າໃຈ. ຍົກຕົວຢ່າງ ເຮົາແຕ່ສະໄໝກ່ອນກໍຍັງເປັນເດັກນ້ອຍ ເປັນຄົນນ້ອຍ ແຕ່ວ່າມາປັດຈຸບັນເຮົາກໍຈະເລີນຂຶ້ນດ້ວຍອີ່ຫຍັງ? ດ້ວຍອາຫານ ມີອາຫານ ມີອາຫານເປັນເຄື່ອງເຮັດໃຫ້ຈະເລີນຂຶ້ນ ເຕີບໃຫຍ່ຂຶ້ນ ບໍ່ວ່າຄົນ ແລະ ສັດ ກໍຄືກັນ ກໍຄືກໍຕາມເນາະ. ດັ່ງນັ້ນ ໂພຄະຊັບຄືກັນເດ້ ແມ່ອອກ ມັນກໍມີອາຫານຄືກັນ ເພິ່ນເອີ້ນວ່າອາຫານ ສິ່ງທີ່ຫຼໍ່ລ້ຽງ. ແມ່ນຫຍັງອາຫານຂອງໂພຄະຊັບ? ໂພຄະສົມບັດນີ້ມີຫຍັງເປັນອາຫານ ມັນຈັ່ງຊິຈະເລີນຂຶ້ນ? ເພິ່ນບອກວ່າ ອາຫານຂອງໂພຄະຊັບນີ້ມີຄວາມບໍ່ກຽດຄ້ານເປັນອາຫານ. ກໍແມ່ນແຫຼະເນາະ ຖ້າເຮົາບໍ່ກຽດຄ້ານ ຊັບສົມບັດກໍຄ່ອຍເພີ່ມພູນຂຶ້ນ ຈະເລີນຂຶ້ນ. ຄ ຄວາມຂະຫຍັນໝັ່ນພຽນນີ້ເປັນອາຫານຂອງໂພຄະສົມບັດ. ເຫັນບໍ່? ຄວາມດຸໝັ່ນຂະຫຍັນພຽນນີ້ ນີ້ແຫຼະເປັນອາຫານຂອງໂພຄະສົມບັດ. ຄັນເຮົາມີຄວາມດຸໝັ່ນຂະຫຍັນພຽນ ອາຫານເພີ່ມພູນໃຫ້ ເປັນອາຫານຂອງໂພຄະສົມບັດ, ໂພຄະສົມບັດກໍຈະເລີນຂຶ້ນ ພອກພູນຂຶ້ນ. ດັ່ງນັ້ນແລ້ວ ເຮົາຮູ້ແລ້ວວ່າ ໂອ້ ນີ້ເປັນອາຫານຂອງໂພຄະສົມບັດ. ສ່ວນວ່າຄວາມກຽດຄ້ານ ແລະ ຄວາມບໍ່ຂະຫຍັນໝັ່ນພຽນນັ້ນ ເປັນອັນຕະລາຍ ໂຕນັ້ນ ເປັນອັນຕະລາຍແກ່ໂພຄະສົມບັດຂອງເຮົາ. ນີ້ ອັນນີ້ຈື່ໄວ້ ອາຫານຂອງຊັບ ອາຫານຂອງໂພຄະສົມບັດມີດັ່ງນີ້. ນີ້ ຄັນເຮົາຢາກມີເງິນມີທອງ ຢາກລ່ຳຢາກລວຍ ຄືເວົ້າມານັ້ນແຫຼະເນາະ, ເຮົາກໍຕ້ອງຮູ້ຈັກວ່າ ໂອ້ ນີ້ຄືອາຫານຂອງໂພຄະສົມບັດ ຄືຄວາມບໍ່ກຽດຄ້ານ ຄືຄວາມຂະຫຍັນໝັ່ນພຽນ. ນີ້ ຄັນເຮົາເຮັດໄດ້ ມັນກໍຈະຈະເລີນຂຶ້ນ. ສ່ວນວ່າຄວາມກຽດຄ້ານ ຄວາມບໍ່ຂະຫຍັນໝັ່ນພຽນ ອັນນັ້ນເປັນອັນຕະລາຍແກ່ໂພຄະສົມບັດຂອງເຮົາທີ່ມີຢູ່ ກໍຊິເບິດໄປ ສູນໄປ ເສື່ອມໄປ ສິ້ນໄປຕາມລຳດັບ. ບັດນີ້ເມື່ອເຮົາຮູ້ແລ້ວທຳທີ່ເປັນອາຫານຂອງໂພຄະສົມບັດ ແລ້ວກໍມາຮູ້ທຳທີ່ເປັນໄປເພື່ອປະໂຫຍດ ເພື່ອປະໂຫຍດ ເພື່ອຄວາມສຸກໃນປັດຈຸບັນແກ່ກຸນລະບຸດ ໃນການມີຊັບ ໃນການໃຊ້ສອຍຊັບ ໃນການເພີ່ມພູນຂຶ້ນຂອງຊັບ. ມີທຳແນວໃດ? ມີທຳຢູ່ສີ່ຂໍ້ໃນໝວດນີ້. ໜຶ່ງ ອຸດຖານະສຳປະທາ ນີ້ຂໍ້ທີໜຶ່ງ. ຂໍ້ທີສອງ ອາລັກຂະສຳປະທາ. ຂໍ້ທີສາມ ກັນລະຍານະມິດຕາ. ຂໍ້ທີສີ່ ສະມະຊີວິຕາ. ສີ່ຂໍ້ນີ້ຈະເປັນໄປເພື່ອປະໂຫຍດແກ່ໂພຄະສົມບັດ ແກ່ເຂົ້າຂອງເງິນທອງຂອງເຮົາເນາະ. ຍັງເວົ້າເປັນພາສາບາລີຢູ່ ເຮົາອາດຊິບໍ່ເຂົ້າໃຈວ່າ ເອີຍ ແມ່ນຫຍັງເນາະ ຄືອຸດຖານະສຳປະທາ ອາລັກຂະສຳປະທາ ກັນລະຍານະມິດຕາ ສະມະຊີວິຕາ. ເຮົາຟັງພາສາບາລີຍັງບໍ່ເຂົ້າໃຈ, ແຕ່ວ່າຈະອະທິບາຍເປັນພາສາເຮົາໃຫ້ເຂົ້າໃຈວ່າ ກໍອຸດຖານະສຳປະທານັ້ນເປັນແນວໃດ? ເປັນດັ່ງນີ້ ຄືກຸນລະບຸດໃນໂລກນີ້ ລ້ຽງຊີບໂດຍການປະກອບການງານ, ບໍ່ວ່າຊິເປັນກະສິກຳ, ພານິດສະກຳ, ໂຄລັກຂະກຳ ຫຼືວ່າການຮັບລາຊະການກໍດີ ຫຼືວ່າການຮັບລາຊະການຝ່າຍພົນລະເຮືອນກໍດີ ຫຼືວ່າສິລະປະ ສີໄມ້ລາຍມືຢ່າງໃດຢ່າງໜຶ່ງກໍດີ, ເຂົາເປັນຜູ້ຂະຫຍັນ ບໍ່ກຽດຄ້ານໃນການງານ, ປະກອບດ້ວຍປັນຍາເປັນເຄື່ອງສອດສ່ອງ ອັນເປັນອຸບາຍໃນການທຳການງານນັ້ນ ແລະ ສາມາດຈັດການກະທຳການງານນັ້ນໄດ້ເປັນຢ່າງດີ. ນີ້ເອີ້ນວ່າອຸດຖານະສຳປະທາເນາະ. ຄັນເຮົາມາແປໃຫ້ສັ້ນໃຫ້ເຂົ້າໃຈງ່າຍ ຄືອຸດຖານະສຳປະທາກໍຄືຄວາມຂະຫຍັນໝັ່ນພຽນ ຂໍ້ທີໜຶ່ງ. ບາດນີ້ຂໍ້ທີສອງ ອາລັກຂະສຳປະທານັ້ນເປັນແນວໃດ? ກຸນລະບຸດໃນໂລກນີ້ມີໂພຄະຊັບທີ່ຫາມາໄດ້ດ້ວຍຄວາມຂະຫຍັນໝັ່ນພຽນແລ້ວ, ສະສົມຂຶ້ນດ້ວຍກຳລັງແຂນ, ມີເຫື່ອຖ້ວມຕົວ, ໄດ້ມາແລ້ວໂດຍທຳ, ໂດຍຊອບທຳ, ບໍ່ໄດ້ຜິດລະບຽບກົດໝາຍບ້ານເມືອງນະ. ເຂົາຮັກສາຄຸ້ມຄອງໂພຄະຊັບເຫຼົ່ານັ້ນທີ່ຫາມາໄດ້ແລ້ວ, ຮັກສາໄວ້ຢ່າງດີແລ້ວ. ເວົ້າງ່າຍໆ ຄືວ່າເກັບ, ຫຼັງຈາກທີ່ຂະຫຍັນໝັ່ນພຽນໄດ້ມາແລ້ວ ເກັບຮັກສາດີ, ເກັບຮັກສາດີໂດຍທຳໄວ້ໃນໃຈວ່າ ໂອ້ຍ ເຮົາຊິເຮັດຈັ່ງໃດນໍ ເຈົ້າໜ້າທີ່ບ້ານເມືອງຈຶ່ງຊິບໍ່ມາຍຶດໄປ, ເຮົາຊິມ້ຽນຈັ່ງໃດເດ ໂຈນຈຶ່ງຊິບໍ່ມາລັກຂອງເຮົາ, ເຮົາຊິມ້ຽນຈັ່ງໃດເດ ຈຶ່ງຊິພົ້ນຈາກ ອັກຄີໄພ, ພົ້ນຈາກວາຕະໄພ, ພົ້ນຈາກອຸທົກກະໄພ. ນີ້ ເຮົາຊິເກັບຈັ່ງໃດເນາະ ທາຍາດອັນບໍ່ເປັນທີ່ຮັກ ຈຶ່ງຊິບໍ່ມາຟ້ອງມາຮ້ອງເອົາ. ນີ້ເພິ່ນເອີ້ນວ່າອາລັກຂະສຳປະທາ ຄືການຄຸ້ມຄອງ, ການເກັບຮັກສາດີ. ຂໍ້ທີສອງ. ບັດນີ້ຂໍ້ທີສາມ ກັນລະຍານະມິດຕາ. ກັນລະຍານະມິດຕານັ້ນເປັນແນວໃດ? ກໍຄືວ່າກຸນລະບຸດໃນໂລກນີ້ ຢູ່ອາໄສໃນບ້ານ ຫຼື ໃນນິຄົມໃດກໍຕາມ, ກໍເພິ່ງດຳລົງຕົນເຈລະຈາສັ່ງສົມສົນທະນາກັບບຸກຄົນເຊິ່ງເປັນຄະຫະບໍດີ, ບຸດຂອງຄະຫະບໍດີ, ເວົ້າງ່າຍກໍວ່າ ຄົບຄ້າສະມາຄົມກັບຄົນດີ, ຜູ້ເປັນຄະຫະບໍດີ ຫຼື ລູກຂອງຄະຫະບໍດີ ເປັນໜຸ່ມ ເປັນທັງຄົນໜຸ່ມຄົນແກ່ ຜູ້ມີວາຈາບໍລິສຸດ ຜູ້ເຖິງພ້ອມດ້ວຍສັດທາ ສີນ ຈາຄະ ປັນຍາ ສຶກສາສັດທາສຳປະທາ ຕາມເຖິງພ້ອມດ້ວຍສັດທາ, ຕາມເຖິງພ້ອມດ້ວຍສີນ, ຕາມເຖິງພ້ອມດ້ວຍຈາຄະ, ຕາມເຖິງພ້ອມດ້ວຍປັນຍາ. ອັນນີ້ເອີ້ນວ່າກັນລະຍານະມິດຕາ, ມິດທີ່ດີ, ຄົບໝູ່ທີ່ດີ, ຄົບໝູ່ເພື່ອນທີ່ດີ. ນີ້ຈະເປັນປະໂຫຍດເກື້ອກູນແກ່ໂພຄະຊັບ. ຫຼັງຈາກທີ່ໂພຄະຊັບນັ້ນມີອາຫານແລ້ວ, ຈະເລີນຂຶ້ນແລ້ວ, ເຮົາກໍມາຂະຫຍັນໝັ່ນພຽນສະສົມຂຶ້ນ, ເກັບຮັກສາດີໃຫ້ພົ້ນຈາກອັນຕະລາຍ, ຄົບໝູ່ເພື່ອນດີ ອັນຈະເປັນເຫດເປັນປັດໄຈໃຫ້ໄດ້ຊັກຊວນກັນເພີ່ມພູນ, ຊອກຫາເພີ່ມຕື່ມໃຫ້ເຖິງພ້ອມ. ຄັນຄົບຄົນພານນີ້ກໍຈະພາໄປແຕ່ໃນທາງທີ່ເສື່ອມນະເນາະ. ອັນນີ້ຄືໃນທຳຂໍ້ທີສາມເນາະ ແລະກໍຂໍ້ສຸດທ້າຍ ສະມະຊີວິຕາ. ສະມະຊີວິຕາເປັນແນວໃດ? ກໍຄື ຄັນເວົ້າໂດຍຫຍໍ້ ໂດຍສະຫຼຸບ ໂດຍລວມກໍຄືວ່າ ການໃຊ້ຊີວິດແບບພໍພຽງ, ສະມະຖະ ພໍພຽງ. ແຕ່ໂດຍລະອຽດເພິ່ນກໍເວົ້າວ່າ ກໍສະມະຊີວິຕານັ້ນເປັນແນວໃດ? ກຸນລະບຸດໃນໂລກນີ້ ຮູ້ທາງຈະເລີນແຫ່ງຊັບ ແລະ ທາງເສື່ອມແຫ່ງໂພຄະຊັບແລ້ວ, ລ້ຽງຊີບໃຫ້ພໍເໝາະ, ບໍ່ໃຫ້ຟຸມເຟືອຍຫຼາຍ, ບໍ່ໃຫ້ຝືດເຄືອງຫຼາຍ. ດ້ວຍຄິດວ່າລາຍໄດ້ຂອງເຮົາຈະບໍ່ເຫຼືອລາຍຈ່າຍ, ໂດຍຄິດວ່າເນາະ ລາຍໄດ້ຂອງເຮົາຈະຕ້ອງເໜືອລາຍຈ່າຍ, ເພິ່ນວ່າຈັ່ງຊີ້ ລາຍຮັບເນາະ ໃຫ້ມັນຖ້ວມລາຍຈ່າຍ. ອັນນີ້ຄືຫົວໃຈຂອງສະມະຊີວິຕາ ແລະ ລາຍຈ່າຍຈະບໍ່ໃຫ້ມັນຖ້ວມລາຍຮັບ. ລາຍຈ່າຍຂອງເຮົາບໍ່ໃຫ້ມັນຈ່າຍຫຼາຍກວ່າລາຍຮັບເນາະ. ເພິ່ນເອີ້ນວ່າ ຊົງຍົກອຸປະມາວ່າ ປຽບເໝືອນຄົນຊັງຕາຊັງ, ເວົ້າພາສາບ້ານເຮົາວ່າ ປຽບເໝືອນຄົນຕິດຊິງນະ ຫຼືວ່າລູກມືຂອງລູກນ້ອງຂອງຄົນຕິດຊິງ. ເມື່ອຍົກຊິງຂຶ້ນແລ້ວກໍຍ່ອມຮູ້ປະມານວ່າ ໂອ້ ຂ້າງໃດເກີນ, ຂ້າງນີ້ເກີນ, ຍົກຂ້າງນີ້ອອກ, ຕ້ອງເພີ່ມຂ້າງນີ້. ອັນນີ້ເພິ່ນຊົງຍົກອຸປະມາ ຍົກຕົວຢ່າງໃຫ້ເຮົາເຫັນວ່າ ເຍືອງເຫັນໃນຊີວິດວ່າ ໂອ້ ລາຍຈ່າຍຂອງເຮົາສ່ຳນີ້, ລາຍຮັບມັນສ່ຳນີ້, ໃຫ້ມັນດຸ່ນດ່ຽງ, ໃຫ້ມັນເຫຼືອເກັບໄວ້, ບໍ່ໃຫ້ມັນຖ້ວມກັນ. ກໍຄືການບໍ່ຟຸມເຟືອຍ, ບໍ່ໃຫ້ຝືດເຄືອງຫຼາຍ, ກໍບໍ່ໃຫ້ຟຸມເຟືອຍຫຼາຍ, ເພິ່ນເອີ້ນວ່າສະມະຊີວິຕາ. ຊົງຍົກອຸປະມາເໝືອນເຮົາຕິດຊິງ, ຍົກຊິງຂຶ້ນ, ຮູ້ເຫັນວ່າຂ້າງນີ້ມັນໜັກ, ຂ້າງນີ້ມັນເບົາ, ຈັບຂ້າງນີ້ອອກ, ເຕີມຂ້າງນີ້ໃສ່ ເປັນຕົ້ນ. ດັ່ງນັ້ນ ຖ້າກຸນລະບຸດຜູ້ນີ້ມີລາຍໄດ້ນ້ອຍ ແຕ່ວ່າເຂົາລ້ຽງຊີວິດແບບໂອໂຖງ, ກໍຈະມີຜູ້ວ່າເຂົາວ່າ ໂອ້ຍ ກຸນລະບຸດຜູ້ນີ້ໃຊ້ໂພຄະຊັບເໝືອນຄົນຄ້ຽວກິນໝາກເດື່ອ, ຈັກເຂົາຂ້ຽວກິນຈັ່ງໃດເນາະ ຂ້ຽວກິນໝາກເດືອ. ແຕ່ວ່າຖ້າກຸນລະບຸດຜູ້ທີ່ມີລາຍໄດ້ຫຼາຍ ແຕ່ລ້ຽງຊີບຢ່າງຝືດເຄືອງ ກໍຈະມີບັນດິດກໍຈະຕຳໜິຕິຕຽນວ່າ ໂອ້ ກຸນລະບຸດຜູ້ນີ້ຈັກຕາຍຢ່າງອະນາຖາ ເປັນຕົ້ນ. ແຕ່ວ່າເພາະກຸນລະບຸດຜູ້ນີ້ຮູ້ຈັກທາງຈະເລີນ ແລ້ວກໍຮູ້ຈັກທາງເສື່ອມແຫ່ງກອງໂພຄະແລ້ວ ລ້ຽງຊີບໃຫ້ພໍເໝາະ ບໍ່ຟຸມເຟືອຍຫຼາຍ ບໍ່ຝືດເຄືອງຫຼາຍ ດ້ວຍຄິດວ່າລາຍໄດ້ຂອງເຮົາຈັກເໜືອລາຍຈ່າຍ ແລະ ລາຍຈ່າຍຂອງເຮົາຈັກບໍ່ເໜືອລາຍຮັບ ບໍ່ເໜືອລາຍໄດ້. ດັ່ງນີ້ເພິ່ນເອີ້ນວ່າສະມະຊີວິຕາ. ອັນນີ້ຄືທຳສີ່ປະການທີ່ເປັນໄປເພື່ອປະໂຫຍດ ເພື່ອສຸກແກ່ໂພຄະຊັບ. ນີ້ສອງໝວດແລ້ວເດ້ນີ້ ທີ່ຍົກມາ. ໜຶ່ງກະອາຫານຂອງໂພຄະຊັບ, ສອງກະທຳທີ່ເປັນໄປເພື່ອປະໂຫຍດເພື່ອສຸກແກ່ກຸນລະບຸດ, ເພື່ອປະໂຫຍດ ເພື່ອຄວາມຈະເລີນແຫ່ງໂພຄະຊັບ ທີ່ເຮົາ ບາງເທື່ອຄູບາອາຈານກໍເອົາມາເທດໃຫ້ຟັງວ່າ ໂອ້ຍ ນີ້ເດີ ຄາຖາຫົວໃຈເສດຖີ ເພິ່ນວ່າເດ້ ສີ່ຄຳນະ ອຸອາກາສະ ເພິ່ນວ່າເດ້ ຫົວໃຈເສດຖີ ຄາຖາຫົວໃຈເສດຖີ. ເຮົາກໍທ່ອງກັນແຫຼະ ລາງຄົນຢາກລວຍກໍເອົາໄປທ່ອງກັນ ທ່ອງກໍຈື່ແລ້ວມັນງ່າຍເນາະ ຈື່ກໍໄດ້ແຕ່ຈື່ຫັ້ນແຫຼະ ບໍ່ໄດ້ປະຕິບັດເອົາຕາມທຳ ມັນກໍບໍ່ໄດ້ຄືກັນແຫຼະ. ນີ້ຈັ່ງວ່າທຳທີ່ຄວນນ້ອມເຂົ້າມາໃສ່ໂຕ ຖ້າເຮົານ້ອມເຂົ້າມາໃສ່ໂຕ ເບິ່ງຕິ ທຳສີ່ປະການ ສີ່ຂໍ້ນີ້ ໜຶ່ງ ອຸດຖານະສຳປະທາ ເຖິງພ້ອມດ້ວຍຄວາມຂະຫຍັນໝັ່ນພຽນ, ອາລັກຂະສຳປະທາ ເກັບຮັກສາດີ ຄຸ້ມຄອງດີ, ກັນລະຍານະມິດຕາ ຄົບໝູ່ເພື່ອນດີ, ສະມະຊີວິຕານີ້ ຮູ້ຈັກພໍພຽງພໍປະມານ ບໍ່ຟຸມເຟືອຍ. ທຳສີ່ປະການນີ້ກໍເຮັດໃຫ້ໂພຄະຊັບເຮົາຈະເລີນຂຶ້ນໄດ້ ມີຂຶ້ນໄດ້ ຄັນເຮົາເອົາມາປະພຶດປະຕິບັດຕາມ. ບັດນີ້ມາເບິ່ງອີກໝວດອື່ນ ມາເບິ່ງອີກໝວດອື່ນ ພະພຸດທະອົງໄດ້ຊົງເວົ້າເລື່ອງການທີ່ຈະໃຫ້ກິດຈະການຈະເລີນຮຸ່ງເຮືອງຂຶ້ນ ຫຼືວ່າໂພຄະຊັບທີ່ໄດ້ແລ້ວ ທີ່ມີແລ້ວເພີ່ມທະວີຂຶ້ນ. ເພິ່ນຊົງອຸປະມາປຽບເໝືອນພໍ່ຄ້າ ພໍ່ຄ້າທີ່ປະກອບດ້ວຍອົງສາມປະການ. ພໍ່ຄ້າທີ່ປະກອບດ້ວຍອົງສາມປະການ, ອົງສາມປະການນັ້ນເປັນແນວໃດ? ຄືພໍ່ຄ້າໃນໂລກນີ້ ເວລາເຊົ້າບໍ່ຈັດແຈງການງານໂດຍເອື້ອເຟື້ອ, ເວລາທ່ຽງບໍ່ຈັດແຈງການງານໂດຍເອື້ອເຟື້ອ, ເວລາແລງກໍບໍ່ຈັດແຈງການງານໂດຍເອື້ອເຟື້ອ. ພໍ່ຄ້າຜູ້ປະກອບດ້ວຍອົງສາມປະການນີ້ ສົມຄວນຈະໄດ້ໂພຄະຊັບກໍຍັງບໍ່ໄດ້ ຫຼືທຳໂພຄະຊັບທີ່ໄດ້ແລ້ວໃຫ້ທະວີຂຶ້ນກໍບໍ່ໄດ້. ອັນນັ້ນຄື ຖ້າເຮົາຈະອະທິບາຍ ຈະອະທິບາຍ ຄັນແມ່ນວ່າພໍ່ຄ້າກໍດີ ຍາມມື້ເຊົ້າກໍບໍ່ສົນໃຈຈັດແຈງການງານເຄື່ອງຂອງຂອງຕົນຂອງຕົນ ກໍຍ່ອມບໍ່ເຫັນວ່າອັນໃດເບິດ ອັນໃດຍັງ ອັນໃດຂາດ ອັນໃດເຫຼືອ ເປັນຕົ້ນ. ບໍ່ໄດ້ເບິ່ງ ບໍ່ໄດ້ອຳໄລເລີຍ ວ່າຊັ້ນຊະ ກໍຍ່ອມເຮັດໃຫ້ໂພຄະຊັບທີ່ໜ້າຈະໄດ້ກໍບໍ່ໄດ້ ເບິດໄປ. ແຕ່ວ່າພໍ່ຄ້າທີ່ປະກອບດ້ວຍອົງສາມນີ້ວ່າ ຍາມເວລາເຊົ້າກໍຈັດແຈງການງານໂດຍເອື້ອເຟື້ອ, ເວລາທ່ຽງກໍຈັດແຈງການງານໂດຍເອື້ອເຟື້ອ, ເວລາແລງກໍຈັດແຈງການງານໂດຍເອື້ອເຟື້ອ. ໂພຄະຊັບທີ່ຍັງບໍ່ໄດ້ກໍຈະໄດ້ຂຶ້ນມາ, ກໍຈະມີຂຶ້ນມາ. ທີ່ໄດ້ມາແລ້ວກໍຈະເພີ່ມ ພອກພູນ ເພີ່ມທະວີຂຶ້ນ. ອັນນີ້ຄືພໍ່ຄ້າທີ່ປະກອບດ້ວຍອົງສາມ ໃນໝວດນີ້ ເຮົາ ຮົາກໍພໍເຂົ້າໃຈ. ບັດນີ້ອີກພະສູດໜຶ່ງ ເພິ່ນກໍເວົ້າເລື່ອງພໍ່ຄ້າຜູ້ມີຕາດີ, ຜູ້ມີວຽກການງານອັນດີ ແລະກໍຜູ້ເຖິງພ້ອມດ້ວຍທີ່ເພິ່ງ. ຜູ້ເຖິງພ້ອມດ້ວຍທີ່ເພິ່ງນີ້ກະ ເພິ່ນເວົ້າແນວນີ້ວ່າ ພໍ່ຄ້າໃນໂລກນີ້ເປັນຜູ້ມີຕາດີ, ມີການງານ ຫຼືວ່າມີທຸລະດີ ແລະກໍຜູ້ເຖິງພ້ອມດ້ວຍທີ່ເພິ່ງນີ້ເປັນແນວນີ້. ຄືພໍ່ຄ້າໃນໂລກນີ້ຍ່ອມເປັນຜູ້ຮູ້ຈັກໃນສິ່ງທີ່ຈະຊື້ຈະຂາຍວ່າ ໂອ້ ສິ່ງນີ້ເພິ່ງຂາຍ, ສິ່ງນີ້ເພິ່ງຂາຍເທົ່ານີ້, ຊື້ມາເທົ່ານີ້, ຂາຍໄປເທົ່ານີ້, ຈັກໄດ້ທຶນເທົ່ານີ້, ມີກຳໄລເທົ່ານີ້ນະ. ອັນນີ້ຄືພໍ່ຄ້າຜູ້ມີຕາດີ, ເພິ່ນເອີ້ນ ເພິ່ນຈັດແຈງເປັນ ພະພຸດທະເຈົ້າຊົງຈັດແຈງໄວ້ເປັນວ່າພໍ່ຄ້າຜູ້ມີຕາດີເປັນແນວນີ້. ຮູ້ຈັກໃນສິ່ງທີ່ຕົນຂາຍວ່າ ໂອ້ ສິ່ງທີ່ເຮົາຂາຍນີ້ ເຮົາຊື້ມາເທົ່ານີ້ ເຮົາຈະຂາຍໄປເທົ່ານີ້ ທຶນເຮົາເທົ່ານີ້ ເຮົາຈະໄດ້ກຳໄລສ່ຳນີ້. ອັນນີ້ເພິ່ນເອີ້ນວ່າພໍ່ຄ້າທີ່ມີຕາດີ. ບັດນີ້ພໍ່ຄ້າທີ່ມີການງານດີ, ມີວ່າມີທຸລະດີ, ມີການງານດີ ເປັນແນວໃດ? ພໍ່ຄ້າໃນໂລກນີ້ເປັນຜູ້ສະຫຼາດ ທີ່ຈະຊື້ ແລະ ຂາຍສິ່ງທີ່ຕົນພໍຈະຊື້ຂາຍໄດ້. ຮູ້ຈັກວ່າຊັ້ນຊະ, ຮູ້ຈັກວ່າໃນສິ່ງທີ່ຕົນຈະຂາຍຫຍັງນໍຈະຂາຍໄດ້ ໃນຊ່ວງປັດຈຸບັນນີ້, ໃນຊ່ວງຂະນະເວລານີ້ ຍາມນີ້ ຊິຂາຍຫຍັງນໍ ຈຶ່ງຊິຂາຍໄດ້? ເຫັນບໍ່? ຖ້າແນມການຕະຫຼາດຂາດ, ເພິ່ນເອີ້ນວ່າພໍ່ຄ້າທີ່ມີການງານດີ. ອັນນີ້ເປັນອົງຄຸນຂອງພໍ່ຄ້າປະການທີສອງ, ມີທຸລະດີ. ແລະ ປະການທີສາມກໍຄື ມີທີ່ພັກພິງ, ມີທີ່ພັກພິງດີ ຫຼືວ່າມີທີ່ເພິ່ງດີ. ເຊິ່ງພໍ່ຄ້າທີ່ມີທີ່ພັກພິງ ທີ່ເພິ່ງດີນີ້ ເປັນພໍ່ຄ້າຜູ້ເຖິງພ້ອມດ້ວຍຄົນ ເຊິ່ງຈະເປັນທີ່ເພິ່ງໄດ້ ເປັນແນວໃດ? ກໍຄືຄະຫະບໍດີ ຫຼື ບຸດຂອງຄະຫະບໍດີ ຜູ້ມັ່ງຄັ່ງ, ຜູ້ມີຊັບຫຼາຍ, ຜູ້ມີໂພຄະຫຼາຍ. ເຂົາຮູ້ວ່າພໍ່ຄ້າຜູ້ນີ້ແຫຼະເປັນຜູ້ມີຕາດີ, ເປັນຜູ້ມີການງານດີ, ສາມາດທີ່ຈະລ້ຽງບຸດພັນລະຍາ ແລະ ກໍໃຊ້ໜີ້ຄືນໃຫ້ແກ່ເຂົາໄດ້ຕາມການເວລາທີ່ເໝາະສົມ. ເຂົາກໍເລີຍໄດ້ເຊື້ອເຊີນພໍ່ຄ້ານີ້ວ່າ ດ້ວຍໂພຄະວ່າ ທ່ານຈົ່ງນຳເອົາໂພຄະນີ້ໄປລ້ຽງດູບຸດພັນລະຍາ ແລະ ໃຊ້ຄືນເຮົາຕາມການເວລາເຖີດ. ອັນນີ້ໝາຍເຖິງວ່າພໍ່ຄ້າທີ່ມີທີ່ພັກພິງ, ທີ່ມີທີ່ເພິ່ງດີ. ນີ້ອົງຄຸນຂອງພໍ່ຄ້າສາມຢ່າງເນາະ ທີ່ພະພຸດທະອົງໄດ້ຊົງຕັດໄວ້ຄືກັນ. ອັນນີ້ກໍໄດ້ ໜຶ່ງ ຄືມີຕາດີ, ມີກິດການງານດີ ຫຼືວ່າມີທຸລະດີເນາະ. ກໍສາມ ມີທີ່ພັກພິງທີ່ເພິ່ງອັນດີ. ນີ້ກໍຈະເປັນເຫດໃຫ້ໂພຄະຊັບນັ້ນຈະເລີນຂຶ້ນ, ມີຂຶ້ນ. ບັດນີ້ເວົ້າເລື່ອງຄົນຕາບອດເນາະ, ຄົນຕາບອດ, ຄົນຕາດຽວ, ຄົນສອງຕາ. ອັນນີ້ກໍບໍ່ຄ່ອຍຊິກ່ຽວກັບໂພຄະຊັບປານໃດ. ແຕ່ວ່າຂ້າມໄປເບິ່ງທາງເສື່ອມບັດນີ້ເນາະ, ເອົາເນັ້ນໂພຄະຊັບຫຼາຍໆ, ຫົວຂໍ້ທຳທີ່ກ່ຽວກັບໂພຄະຊັບຫຼາຍໆ, ເພາະວ່າເຮົາຕັ້ງຕົ້ນຫົວຂໍ້ໄວ້ວ່າ ເກີດຂຶ້ນມາອັນດັບໜຶ່ງໆ ຕົ້ນໆ ຄົນໃນສັງຄົມໃນໂລກໃນປັດຈຸບັນນີ້ ໜຶ່ງກໍຢາກລ່ຳຢາກລວຍ ຄືວ່າຢາກມີເງິນມີທອງ. ເມື່ອຢາກລ່ຳຢາກລວຍ ຢາກມີເງິນມີທອງແລ້ວ ຕາມສູດຕາມທຳນີ້ ເພິ່ນສັ່ງເພິ່ນສອນ ເພິ່ນເວົ້າເພິ່ນເທດສະໜາໄວ້ແນວໃດ ກໍຈັ່ງວ່າໄດ້ຍົກຂຶ້ນມາເວົ້າສູ່ກັນຟັງ. ບັດນີ້ທາງເສື່ອມແຫ່ງກອງໂພຄະ, ທາງເສື່ອມແຫ່ງຊັບຫົກປະການມີແນວໃດ? ເຮົາກໍອຸດໄວ້ຊະ ທາງທີ່ມັນຈະເສື່ອມ. ໄປ ເປີດເອົາທາງທີ່ມັນຈະເລີນ ມັນຈັ່ງຈະເຮັດໃຫ້ເຮົາມີຂຶ້ນ. ບັດນີ້ທາງເສື່ອມແຫ່ງກອງໂພຄະ ແຫ່ງໂພຄະຊັບນີ້ມີຢູ່ຫົກທາງ. ໜຶ່ງ ຄືການປະກອບເນືອງໆ ເຊິ່ງການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ເປັນທາງເສື່ອມແຫ່ງໂພຄະປະການທີໜຶ່ງ. ຍົກໄວ້ເປັນປະການທີໜຶ່ງເດ້ ອັນຄວາມເສື່ອມ. ສອງ ບາດນີ້ ຄຳວ່ານ້ຳເມົານີ້ເພິ່ນຍົກໄວ້ເປັນທີໜຶ່ງເລີຍ. ສອງ ຄືການທ່ຽວດູມະຫໍລະສົບ ການທ່ຽວດູ ການທ່ຽວໄປກາງຄ່ຳກາງຄືນ ໄປບໍ່ຢຸດບໍ່ຢ່ອນເນາະ. ພໍ່ແມ່ບູຮານເຮົາວ່າ ໜ້າ ພປລ ບຸນບໍ່ຫຼໍ ເພິ່ນວ່າເນາະ ໄປສູ່ບ້ານ. ພໍ່ແມ່ບູຮານເພິ່ນກໍສອນຕາມສູດຕາມທຳເດ້. ໃນສູດໃນທຳເພິ່ນວ່າ ທ່ຽວດູມະຫໍລະສົບ ອັນນີ້ກໍເປັນທາງເສື່ອມເນາະ ໄປກໍມີການໃຊ້ສອຍຈັບຈ່າຍຄືວ່າແຫຼະ. ລາງເທື່ອໄປບໍ່ສ້າງຍ່າງບໍ່ງາມກໍແຮ່ງເສຍຫຼາຍເນາະ ແຮ່ງເສຍຫຼາຍ. ດັ່ງນັ້ນມັນກໍເປັນທາງເສື່ອມແຫ່ງກອງໂພຄະ ແຫ່ງໂພຄະຊັບເຮົາໄດ້. ບາດນີ້ປະການທີສາມ ຄືການປະກອບເນືອງໆ ເຊິ່ງການພະນັນ ອັນເປັນທີ່ຕັ້ງແຫ່ງຄວາມປະໝາດ ນີ້ກໍເປັນທາງເສື່ອມແຫ່ງໂພຄະປະການທີສາມ. ມັນກໍສຸດໂລດແລ້ວເນາະແມ່ອອກ ການພະນັນວ່າຊັ້ນ. ໃຄແນ່ແຕ່ແມ່ອອກແຖວນີ້ບໍ່ມັກຫຼິ້ນການພະນັນ ຊື້ແຕ່ເລກໜ້ອຍໜຶ່ງ ຊື້ກໍບໍ່ໄດ້ຊື້ຫຼາຍດອກ ຢ້ານມັນບໍ່ຖືກ ຢ້ານມັນບໍ່ຖືກ ບໍ່ ຄືມັນບໍ່ມີຫຼາຍ. ມັນກໍເປັນຄວາມເສື່ອມໃນການພະນັນເນາະ. ເຮົາໄດ້ເຄີຍເຫັນຂ່າວເລີຍເນາະ ຕາມບ້ານຕາມ ບາງຄົນກໍເບິດໄຮ່ເບິດນາ ເບິດລົດເບິດລາງ ເອົາໄປຈຳ ຄຳໃນຄໍກໍບໍ່ໄດ້ຍັງ. ເຫັນ ມັນເປັນທາງແຫ່ງຄວາມເສື່ອມແຫ່ງໂພຄະ ທີ່ເຮົາຊິເຫັນໄດ້ໃນສັງຄົມ ເຫັນໄດ້ໃນເປັນຕົວຢ່າງ ຕາມສູດຕາມທຳ. ບາດນີ້ປະການຕໍ່ມາ ການປະກອບເນືອງໆ ເຊິ່ງການຄົບມິດຊົ່ວ ອັນນີ້ກໍເປັນທາງເສື່ອມແຫ່ງກອງໂພຄະ ປະການທີສີ່ເດ້ເນາະ ຂໍ້ທີສີ່ ການຄົບມິດຊົ່ວ. ລາງເທື່ອກໍມີເດ້ເນາະ ຄືເຮົາເຫັນໃນສັງຄົມນີ້ລະ ມັນໄປນຳໝູ່ຊື່ໆນາ ລູກຂ້ອຍນີ້ເດ້ ເພິ່ນວ່າ ມັນໄປນຳໝູ່ຊື່ ກໍຖູໄປນຳກັນເລີຍ ເບິດ ເສຍໄປນຳກັນ. ໂພຄະກໍເສື່ອມໄປ ເບິດໄປສິ້ນໄປ ກໍເກີດຈາກໝູ່. ບາງເທື່ອກໍໝູ່ຊວນ ໝູ່ຊວນໄປລອງ ໄປເສບ ໄປກິນ ໄປດື່ມແນວທີ່ບໍ່ດີຫັ້ນແຫຼະເນາະ ເວົ້າການຄົບມິດເນາະ ກໍເຮັດເປັນເຫດໃຫ້ເປັນຄວາມເສື່ອມແຫ່ງໂພຄະໄດ້. ປະການທີຫ້າ ປະການຕໍ່ມາກໍຄື ການປະກອບເນືອງໆ ເຊິ່ງຄວາມເປັນຜູ້ກຽດຄ້ານ ອັນນີ້ກໍເປັນທາງແຫ່ງຄວາມເສື່ອມ. ນັບໄປນັບມາຄົບຫົກປານໃດ ຄວາມເປັນຜູ້ກຽດຄ້ານຄືກັນ. ເຮົາກໍຄືເວົ້າໄວ້ແຕ່ເບື້ອງຕົ້ນນະ ຕັ້ງແຕ່ທຳເບື້ອງຕົ້ນນະເນາະ ອາຫານຂອງໂພຄະ ຄວາມເປັນຜູ້ກຽດຄ້ານ ບໍ່ຂະຫຍັນໝັ່ນພຽນ ເປັນອັນຕະລາຍແກ່ໂພຄະ. ຢູ່ໃນທາງແຫ່ງຄວາມເສື່ອມນີ້ກໍມີຄືກັນ. ບັດນີ້ເພິ່ນຊົງອະທິບາຍໂດຍລະອຽດ ອະທິບາຍໂດຍລະອຽດວ່າ ມັນເສື່ອມແນວໃດແດ່? ການດື່ມສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດນະ ມັນເສື່ອມ ເສື່ອມແນວໃດແດ່? ມີໂທດແນວໃດແດ່? ໜຶ່ງ ເພິ່ນວ່າ ມີໂທດຢູ່ຫົກປະການ. ປະການທີໜຶ່ງນີ້ ເປັນເຫດໃຫ້ເສື່ອມຊັບ ແມ່ນບໍ່? ອັນນີ້ຄືໂທດຂອງການດື່ມນ້ຳເມົາເດ້. ໜຶ່ງນີ້ເສື່ອມຊັບ, ສອງນີ້ເປັນເຫດໃຫ້ທະເລາະວິວາດ, ສາມ ເປັນບໍ່ເກີດແຫ່ງໂລກໄພໄຂ້ເຈັບ, ສີ່ ເປັນເຫດໃຫ້ເສື່ອມເສຍຊື່ສຽງ, ຫ້າ ເປັນເຫດໃຫ້ບໍ່ຮູ້ຈັກຄວາມລະອາຍ, ຫົກ ເປັນເຫດບັ່ນທອນກຳລັງປັນຍາ. ມີຫົກປະການນີ້ແຫຼະ ສິ່ງທີ່ບໍ່ດີ ຫຼືວ່າສິ່ງທີ່ເປັນຄວາມເສື່ອມ ສິ່ງທີ່ເຮົາບໍ່ມັກເລີຍເນາະ ພວກເຫຼົ່ານີ້ ເຫັນບໍ່? ຖ້າຖາມເລິກໆແລ້ວ ເຮົາບໍ່ໄດ້ມັກເດ້. ເປັນຫຍັງຈັ່ງຄືຄັກແທ້ ຍາມໄປເມົາ? ກິເລດມັນຄັກ ກິເລດມັນມັກ ມັນກໍຊວນໄປແລ້ວ ຊວນເຮັດຊວນກິນ ກິນມາແລ້ວກໍເສື່ອມຊັບ ແລະ ກ່ອນໝູ່ເລີຍ ແລ້ວເຮົາໄປຊື້ມາແລ້ວຈັ່ງໄດ້ກິນ ເສື່ອມຊັບມາເລີຍ ປະການທີໜຶ່ງ. ປະການທີສອງ ແລ້ວກໍມັກເປັນເຫດໃຫ້ທະເລາະວິວາດເນາະ. ອັນນີ້ກໍເຫັນຢູ່ແລ້ວໃນສັງຄົມເນາະ ບາງຄົນກໍໄດ້ ຄັນຕຶງໆມາແດ່ນະ ເຮີ້ຍ ໃຜໃຫຍ່ ຖາມຫາແຕ່ຜູ້ໃຫຍ່. ຄັນບໍ່ຖາມຫາໝູ່ໃນວົງເຫຼົ້າໃຫຍ່ ກໍມາເຮືອນຢາກໃສ່ກັນກັບຜູ້ຢູ່ເຮືອນເນາະ. ຍາຄູເຫັນຢູ່ເລື້ອຍແຖວບ້ານກໍໄດ້ ແຕ່ຄາວຢູ່ບ້ານໆແຕ່ກີ້ ດ່າກັນດ່າໄດ້ດ່າດີ ບໍ່ສອນດອກເນາະ. ບໍ່ສອນກໍໄດ້ດອກ ແມ່ອອກແຮ່ງຊິໄດ້ຍິນຫຼາຍກວ່າຍາຄູ ຄືຊິໄດ້ຍິນເບິດເລີຍແຫຼະ ຄວາມນ້ອຍຄວາມໃຫຍ່ກໍໄດ້ ບໍ່ຕ້ອງໃຫ້ຍາຄູອະທິບາຍໂຕນີ້ ເຫັນໃນໂລກໃນສັງຄົມຢູ່ແລ້ວ. ເປັນບໍ່ເກີດແຫ່ງໂລກໄພໄຂ້ເຈັບ ເຮົາກໍຮູ້ຈັກກັນຢູ່ແລ້ວເນາະ. ກິນຫຼາຍໆກໍຕັບແຂງ ເຂົາວ່າ ກິນຫຼາຍໆກໍເປັນເຫດອຸບັດຕິເຫດເກີດຂຶ້ນ ຍ້ອນເມົາ ເພິ່ນວ່າເນາະ. ອັນນີ້ກໍເປັນເຫດໃຫ້ມັນເສື່ອມຫັ້ນແຫຼະ. ຕໍ່ມາກໍເປັນເຫດໃຫ້ເຮົາເສື່ອມເສຍຊື່ສຽງ ກໍມີຢູ່ເນາະ ປາກົດເຫັນຢູ່ໃນໂລກ. ຕໍ່ມາກໍເປັນເຫດໃຫ້ບໍ່ຮູ້ຈັກຄວາມລະອາຍ. ຄັນຕຶງໆແມ່ນລະບໍ່ໄດ້ຢາກອາຍເດ້ເນາະ ແມ່ອອກ. ພໍຟ້ອນກໍຟ້ອນ ພໍລຳກໍລຳນະ ພໍເວົ້າອີ່ຫຍັງກໍເວົ້າແຫຼະ ລົມປາກແມ່ກໍໄດ້ ບໍ່ລະອາຍເດ້. ນີ້ແຫຼະ ມັນເສື່ອມ ມັນມີໂທດນະ. ອັນນັ້ນກໍຄືໂທດຂອງສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ທີ່ມັນເປັນທາງແຫ່ງຄວາມເສື່ອມ ເພິ່ນວ່າ ມີໂທດຢູ່ຫົກປະການ ເພິ່ນອະທິບາຍລະອຽດນະ ໃຫ້ເຮົາຟັງໂດຍລະອຽດ. ບັດນີ້ໂທດຂອງການທ່ຽວກາງຄືນ ການທ່ຽວດູມະຫໍລະສົບຄົບງັນຄືກັນນະ. ເພິ່ນວ່າຜູ້ທີ່ໄປທ່ຽວນີ້ໄດ້ຊື່ວ່າບໍ່ຄຸ້ມຄອງ ບໍ່ຮັກສາຕົນເອງ ບໍ່ຄຸ້ມຄອງ ບໍ່ຮັກສາບຸດພັນລະຍາ ແລະ ຊັບສົມບັດ ເຮົາມີແຕ່ທ່ຽວໄປ ແລະ ເປັນທີ່ລະແວງຂອງບຸກຄົນອື່ນ ເຫັນບໍ່? ກໍເຫັນແຕ່ຜູ້ນັ້ນແຫຼະກາຍມາ ເຂົາລະແວງ ເປັນທີ່ລະແວງສົງໄສ. ຄຳເວົ້າ ມີຄຳເວົ້າອັນບໍ່ເປັນຈິງໃນທີ່ນັ້ນໆ ຈັ່ງຊີ້ເນາະ. ມັກທ່ຽວໄປແລ້ວກໍມັກຕົວະພ້ອມເດ້ເນາະ. ເຈົ້າໄປໃສມາເຖົ້າ? ບໍ່ໄດ້ໄປໃສນາ ໄປໃນຫາໝູ່ໜ້ອຍໜຶ່ງ ວ່າຈັ່ງຊີ້ ບໍ່ຈັກ ຈັ່ງວ່າ ໂຕນີ້ຊິບໍ່ຈັກ ຊິຖາມພໍ່ໃຫຍ່ດຳ ບໍ່ຈັກເນາະ. ຍາຄູບໍ່ເຄີຍໄປທ່ຽວແນວນັ້ນ ແຕ່ວ່າເພິ່ນເວົ້າໄວ້ໃນສູດໃນທຳນະ ຊື່ວ່າບໍ່ຄຸ້ມຄອງຊັບສົມບັດ ບໍ່ຄຸ້ມຄອງບຸດພັນລະຍາ ເປັນທີ່ລະແວງສົງໄສບຸກຄົນອື່ນ. ຄຳເວົ້າກະມີຄຳເວົ້າອັນບໍ່ເປັນຈິງໃນທີ່ນັ້ນໆ ເປັນເຫດໃຫ້ທຸກເປັນອັນຫຼາຍແວດລ້ອມເນາະ ທຸກອັນຫຼາຍຍ່ອມແວດລ້ອມ. ນີ້ຄືໂທດການປະກອບການທ່ຽວໄປເບິ່ງມະຫໍລະສົບຄົບງັນ. ບັດນີ້ມາເບິ່ງໂທດຂອງການພະນັນກໍຄືກັນເນາະ. ໂທດຂອງການພະນັນນີ້ກໍມີຄືກັນ. ມີແນວໃດ? ໜຶ່ງ ຜູ້ຊະນະຍ່ອມກໍ່ເວນ. ຜູ້ຊະນະນີ້ຍ່ອມເປັນຜູ້ກໍ່ເວນ. ຜູ້ແພ້ນີ້ ກໍເສຍດາຍຊັບສົມບັດທີ່ເສຍໄປ. ຄັນວ່າຜູ້ຊະນະແລ້ວກໍໄດ້ເງິນເຂົາ ແລ້ວກໍເປັນຜູ້ກໍ່ເວນນະເນາະ. ຜູ້ເສຍກໍເດີ ຈື່ໄວ້ຢູ່ນະ ຜູກໃຈເຈັບຢູ່ ຊິເອົາຄືນມື້ໃດມື້ໜຶ່ງ. ບໍ່ໄດ້ທາງທີ່ຖືກຕ້ອງກໍລັກເອົາ ຂະໂມຍເອົາ ຈັ່ງຊີ້ນະເນາະ ເປັນເຫດນະ ເປັນເຫດກໍ່ຂຶ້ນແຫ່ງເວນ. ຜູ້ທີ່ພ່າຍແພ້ກໍຍ່ອມເສຍດາຍຊັບທີ່ເສຍໄປ. ມີຄວາມເສື່ອມຊັບທີ່ເປັນໄປໃນປັດຈຸບັນ, ລາງເທື່ອກໍມີເທື່ອໄດ້ເທື່ອເສຍນະ. ຫາກສ່ວນຫຼາຍຢາກຈະເສຍນັ້ນເນາະ ບໍ່ໄດ້ ບໍ່ຄ່ອຍຫຼາຍ ຖ້າເຫັນໃນສັງຄົມ. ແລະກໍເມື່ອເວົ້າໄປໃນທີ່ປະຊຸມຊົນຄົນຫຼາຍ ກໍຟັງບໍ່ຂຶ້ນ, ຄົນບໍ່ຢາກເຊື່ອຖື, ບໍ່ມີເຫດມີຜົນເລີຍ, ຄົນທີ່ຫຼິ້ນການພະນັນເປັນຕົ້ນເນາະ. ຢືມເງິນກໍຍາກເດ້ເນາະ, ຜູ້ໃດປ່ອຍເງິນກູ້ແຖວນີ້? ຄັນຄົນຫຼິ້ນການພະນັນນະ ຢືມເງິນກໍບໍ່ຢາກໃຫ້ເດ້ເນາະ, ບໍ່ຢາກເຊື່ອຖືເດ້. ແລ້ວກະບໍ່ມີຜູ້ໃດປະສົງຈຶ່ງຈະສ້າງຄູ່ຄອງນະ, ເພາະເຫັນວ່າຊາຍນັກເລງຫຼິ້ນການພະນັນນີ້ບໍ່ສາມາດທີ່ຈະລ້ຽງດູພັນລະຍາໄດ້ ເປັນຕົ້ນ. ອັນນີ້ກໍຄືໂທດເນາະ, ໂທດຂອງການຄົບມິດຊົ່ວຕໍ່ມາກໍຄືກັນນະ, ນຳພາໃຫ້ເປັນນັກເລງຫຼິ້ນການພະນັນ, ເປັນນັກເລງເຈົ້າຊູ້, ນັກເລງຍິງ, ນັກເລງເຫຼົ້າ, ເປັນຄົນຫຼອກລວງຜູ້ອື່ນດ້ວຍຂອງປອມ. ອັນນີ້ຄືການຄົບມິດບໍ່ດີ, ເປັນຄົນສໍ້ໂກງເຊິ່ງໜ້າ. ອັນນີ້ລັກສະນະຂອງການຄົບມິດຈະເປັນຈັ່ງຊີ້. ໃນວັນນີ້ເວົ້າເລື່ອງຄວາມກຽດຄ້ານກໍຄືກັນ, ກໍຈະບໍ່ເປັນເຫດ ບໍ່ເຮັດ ບໍ່ຍອມທຳການງານ, ກໍຊິມັກອ້າງວ່າ ໂອ້ຍ ໜາວຫຼາຍ, ຮ້ອນຫຼາຍ, ຄ່ຳແລ້ວຍັງເຊົ້າຢູ່, ຍັງຫິວກະຫາຍ, ແລ້ວກໍຜັດວັນປະກັນພຸ່ງນັ້ນນະ, ຜັດພ້ຽນຕໍ່ການງານຢູ່. ອັນນີ້ຄືລັກສະນະຂອງຄວາມກຽດຄ້ານ. ເຮັດໃຫ້ໂພຄະທີ່ຍັງບໍ່ເກີດກໍບໍ່ເກີດຂຶ້ນ, ສ່ວນໂພຄະທີ່ເກີດຂຶ້ນແລ້ວກໍຄ່ອຍພິນາດໄປ, ອັນຕະລະທານໄປໂດຍຄວາມກຽດຄ້ານ. ນີ້ທາງແຫ່ງຄວາມເສື່ອມຫົກປະການທີ່ເປັນອັນຕະລາຍຕໍ່ໂພຄະ. ເຮົາຮູ້ຈັກທາງແຫ່ງຄວາມເສື່ອມແລ້ວກໍເວັ້ນເສຍ, ເສບເອົາທາງຈະເລີນ, ຈະໄດ້ເປັນຄົນທີ່ມີໂພຄະສົມບັດຕາມທຳ ວ່າຊັ້ນຊະ. ບັດນີ້ມາເບິ່ງໝວດອື່ນອີກເນາະ, ຈະໃຊ້ເວລາຈົນຮອດພຸ້ນລະເນາະ, ຮອດ 3 ທຸ່ມຊະ, ຈະເອົາຈັ່ງພໍດີອວຍລົງເນາະ. ມາເບິ່ງອີກໝວດອື່ນ, ເພິ່ນເອີ້ນວ່າ ທາງເສື່ອມ ແລະ ທາງຈະເລີນແຫ່ງກອງໂພຄະ ມີຢູ່ສີ່ທາງຄືກັນ. ຊົງອຸປະມາຍົກຕົວຢ່າງປຽບເໝືອນໜອງສະໃຫຍ່, ສະບົກກໍລະນີກໍໄດ້, ໜອງສະກໍໄດ້ເນາະ. ໜອງສະເຮົາມີສີ່ແຈ, ມີຄັນສີ່ດ້ານ. ຍົກຕົວຢ່າງນະ, ເພິ່ນຍົກຕົວຢ່າງ ມີທາງນ້ຳເຂົ້າສີ່ທາງ, ມີທາງນ້ຳອອກສີ່ທາງ ໃນໜອງສະໃຫຍ່. ມັນຊິເຮັດຈັ່ງໃດນ້ຳມັນຈັ່ງຊິເຕັມໜອງສະເຮົາ, ມັນຈັ່ງຊິເຕັມໄວ? ເຮົາກໍຕ້ອງອັດທາງນ້ຳອອກແນ່ເນາະ, ແມ່ອອກ. ຜູ້ເຮັດໄຮ່ເຮັດນາສ່ວນຫຼາຍກໍຮູ້ຈັກດີ ໄຮ່ນາ ເຮັດຈັ່ງໃດນ້ຳຊິເຕັມໄຮ່ເຕັມຄັນ? ອັດທາງນ້ຳມັນຊິອອກ, ມັນຮົ່ວຢູ່ໃສກໍອຸດ, ທາງຢູ່ໃສກໍອັດ, ເປີດທາງໃຫ້ມັນນ້ຳໄຫຼເຂົ້າ. ສັນໃດກໍຄືກັນ, ນີ້ເພິ່ນເວົ້າໄວ້ວ່າ ທາງໂພຄະຊັບທີ່ເກີດຂຶ້ນໂດຍຊອບທຳ ຍ່ອມມີທາງເສື່ອມສີ່ທາງ. ນັ້ນແຫຼະຄືເອີ້ນວ່າທາງໄຫຼອອກ, ຄືເວົ້າ ທາງເສື່ອມສີ່ທາງມີຫຍັງແດ່? ໜຶ່ງ ຄວາມເປັນນັກເລງຍິງ, ນັກເລງຜູ້ຍິງຫັ້ນນະ, ຄັນຊິຍົກຕົວຢ່າງໃຫ້ເຂົ້າໃຈງ່າຍໆ ກ່ຽວກັບເຮົາທັງຫຼາຍຊາວໂລກໃນບ້ານໃນສັງຄົມ ກໍຄືວ່າ ຄວາມເປັນນັກເລງຍິງກໍຄືວ່າ ການຫຼິ້ນນີ້ແຫຼະເນາະ ເອີ້ນວ່າຜູ້ຊາຍເຈົ້າຊູ້ວ່າຊີ້ຊະ ກໍວ່າແມ່ນເນາະ ເອົາເມຍນ້ອຍຫ້ອຍເມຍປາຍວ່າຊີ້ຊະ ມັນຈັ່ງເຂົ້າໃຈງ່າຍ. ນີ້ເປັນທາງເສື່ອມເດ້ເນາະ ເພິ່ນວ່າທາງເສື່ອມອັນທີໜຶ່ງ ເພິ່ນວ່າ ມັນເສື່ອມຢູ່ບໍ່ລະແມ່ອອກ ເຫັນຢູ່ບໍ່ໃນສັງຄົມ? ເຫັນຫຼາຍໂພດຢູ່ ສ່ອງເບິ່ງແດ່ເດີ ມັນຊິເສື່ອມຄືໃນສູດໃນທຳເພິ່ນເວົ້າໄວ້ຢູ່ບໍ່? ລາງເທື່ອກໍບ້ານແຕກສະແຫຼກຂາດກໍມີເດ້ເນາະ ຈາກທີ່ເຄີຍລ່ຳເຄີຍລວຍກໍເບິດກໍມີເດ້ ຈົນທຸກຈົນຍາກກໍມີ. ເຮົາກໍອາດຊິເຫັນໃນສັງຄົມ ມາເບິ່ງອີງໃສ່ ມາເຍືອງໃສ່ໃນສູດໃນທຳ ໂອ້ ເພິ່ນເວົ້າຖືກບໍ່? ຄວາມເປັນນັກເລງຍິງນີ້ ປະການທີໜຶ່ງ ແຫ່ງເປັນທາງເສື່ອມແຫ່ງໂພຄະ. ສອງ ກໍຄວາມເປັນນັກເລງສຸລາ ນັກເລງເຫຼົ້າ ເມົາ ບໍ່ໄດ້ຍັ້ງເນາະ ໄຮ່ນາທົ່ງບັກໃຫຍ່ກໍປ້ອມເຂົ້າໄປໃນຂວດນ້ອຍໆ ມັນໄດ້ຈັ່ງເຂົ້າຫຼົມເນາະ ເບິດ ບໍ່ໄດ້ຍັ້ງ ຍັດເຂົ້າໄປ. ຄືຈັ່ງເຄີຍໄດ້ຍິນນິທານເດ້ ເພິ່ນເວົ້າ ເພິ່ນນິທານສອນຄົນຫັ້ນນະ ເພິ່ນຍົກບຸກຄະລາ ຍົກບຸກຄະລາທິຖານ ແລ້ວສອນພໍ່ ຊິບອກ ເພິ່ນອາດຈະເປັນນິທານເລື່ອງແຕ່ງເນາະ ແຕ່ງຂຶ້ນມາພາຍຫຼັງ ແຕ່ງໃໝ່ເພື່ອມາໃຫ້ຄະຕິເຕືອນໃຈ ໃຫ້ຄະຕິຄົນ ວ່າລູກຊາຍ ຍົກອຸປະມາເນາະ ຍົກຕົວຢ່າງວ່າລູກຊາຍມັນຢາກເອົາຖ້ວຍເຂົ້າໄປໃນແກ້ວເຫຼົ້າ ແກ້ວນ້ອຍໆນັ້ນເນາະ ເອົາເຂົ້າຈັ່ງໃດກໍບໍ່ໄດ້ ໄຫ້ມັນບໍ່ຫຼົມ ຢາກຍັດເຂົ້າຈັ່ງໃດກໍຍັດເຂົ້າບໍ່ໄດ້ ມັນບໍ່ຫຼົມ. ພໍ່ມາ ພໍ່ຮ້າຍເນາະ ເຮັດຫຍັງຢູ່ນີ້ ມັນຊິເຂົ້າໄດ້ຈັ່ງໃດ ເບິ່ງຖ້ວຍໃບບັກໃຫຍ່ໜຶ່ງ ຊິໄປເອົາເຂົ້າໃນແກ້ວ ຊິເຂົ້າບໍ່ໄດ້ບໍ ແຕ່ອີ່ພໍ່ເອົາໄຮ່ເອົານາ ເອົາເຮືອນເອົາຊານເຂົ້າໄປກໍຍັງໄດ້ ມັນໄດ້ສະຕິເນາະ ໄດ້ສະຕິສວດຂຶ້ນມາ ໂອ້ ແມ່ນຄວາມມັນ ກິນແຕ່ເຫຼົ້າເມົາຢາ ຂາຍເບິດໄຮ່ນາ ປ້ອມໃສ່ ເບິດມູນມັງສັງຂະຍາ ຊີ້ນະ. ແຕ່ວ່າເພິ່ນຍົກນິທານເພິ່ນແຕ່ງຂຶ້ນມາດອກ ແຕ່ງຂຶ້ນມາເປັນຄະຕິ ເປັນເຄື່ອງເຕືອນໃຈ. ແຕ່ວ່າຄວາມເສື່ອມມັນກໍມີຢູ່ແລ້ວ ດັ່ງທີ່ໄດ້ກ່າວມາວ່າໂທດຂອງຄວາມເສື່ອມ. ນີ້ແຫຼະເພິ່ນເອີ້ນວ່າທາງນ້ຳອອກ ສີ່ທາງ. ສາມ ກໍຄືຄວາມເປັນນັກເລງການພະນັນ ກໍເບິດຄືດັ່ງໄດ້ເວົ້າມາ. ສີ່ ກໍຄືຄວາມເປັນຜູ້ທີ່ມີມິດຊົ່ວ ສະຫາຍຊົ່ວ ມີເພື່ອນຊົ່ວ. ສີ່ທາງນີ້ເປັນທາງນ້ຳອອກ ທາງນ້ຳອອກສີ່ທາງ. ດັ່ງນັ້ນເພິ່ນຈຶ່ງວ່າ ປຽບເໝືອນສະໃຫຍ່ ມີທາງໄຫຼເຂົ້າສີ່ທາງ ມີທາງໄຫຼອອກສີ່ທາງ ໃຫ້ບຸລຸດເພິ່ງປິດທາງ. ຖ້າວ່າບຸລຸດນີ້ປິດທາງນ້ຳໄຫຼເຂົ້າ ແລ້ວເປີດທາງໄຫຼອອກ ສະນັ້ນ ຝົນກໍບໍ່ຕົກຖືກຕ້ອງຕາມລະດູການ ດ້ວຍປະການຢ່າງນີ້. ສະນັ້ນກໍເພິ່ງຫວັງໄດ້ເຊິ່ງຄວາມເຫືອດແຫ້ງ ຄວາມເສື່ອມໄປຢ່າງດຽວ. ນີ້ ນ້ຳກໍເບິດເນາະ ຄັນໄປເປີດທາງໄວ້ສີ່ທາງ ພັດອັດທາງນ້ຳເຂົ້າໄວ້ຊະ ເປີດແຕ່ທາງນ້ຳອອກ. ເປີດທາງນ້ຳອອກກໍຄືແນວໃດ? ກໍຄືເຮັດນີ້ແຫຼະ ຄວາມເປັນນັກເລງຍິງ ນັກເລງສຸລາ ນັກເລງຫຼິ້ນການພະນັນ ຄົບມິດຊົ່ວ ສະຫາຍຊົ່ວ ຈັ່ງຊີ້ເປັນຕົ້ນ ກໍເບິດແລ້ວ ບໍ່ໄດ້ເປີດທາງນ້ຳເຂົ້າ. ແຕ່ໂພຄະທີ່ເກີດຂຶ້ນໂດຍຊອບທຳ ຍ່ອມມີທາງເສື່ອມ ມີທາງຈະເລີນ ຄືເຮົາປິດຊະທາງນ້ຳອອກ ຄືຄວາມບໍ່ເປັນນັກເລງຍິງ ບໍ່ເປັນນັກເລງສຸລາ ບໍ່ເປັນນັກເລງຫຼິ້ນການພະນັນ ຄວາມມີມິດດີ ສະຫາຍດີ ມີເພື່ອນດີ ກໍປຽບເໝືອນກັບສະໃຫຍ່ ມີທາງນ້ຳໄຫຼເຂົ້າສີ່ທາງ ທາງນ້ຳໄຫຼອອກສີ່ທາງ ເຮົາເພິ່ງປິດຊະທາງນ້ຳໄຫຼອອກ ເປີດທາງນ້ຳໄຫຼເຂົ້າ. ເຫັນບໍ່? ຄວາມບໍ່ເປັນນັກເລງຍິງ, ບໍ່ເປັນນັກເລງສຸລາ, ບໍ່ເປັນນັກເລງຫຼິ້ນການພະນັນ, ມີມິດດີ ສະຫາຍດີ ເພື່ອນດີ ກໍຊິພາກັນຫາເງິນຫາຄຳແຫຼະເນາະ. ເມື່ອເຮົາເປີດທາງນ້ຳເຂົ້າແລ້ວ ເຮົາກໍຫວັງໄດ້ ຝົນກໍຕົກຖືກຕ້ອງຕາມລະດູການເປັນຕົ້ນ, ເງິນທີ່ໄດ້ມາ ໂພຄະຊັບທີ່ໄດ້ມາກໍຈະເພີ່ມພູນຂຶ້ນ ເຕັມຂຶ້ນ ອັ່ງຂຶ້ນໃນປັດຈຸບັນ. ດັ່ງນັ້ນ ທຳເຫຼົ່ານີ້ ເຮົາກໍເອົານ້ອມເຂົ້າມາໃສ່ໂຕ ເອົາມາປະພຶດປະຕິບັດ ໃນພໍ່ບ້ານ ໃນແມ່ບ້ານຂອງເຮົາກໍດີ ມັນກໍຈະເປັນເຫດໃຫ້ໂພຄະຊັບເຮົາໄດ້ຈະເລີນຂຶ້ນ ຈະເລີນຂຶ້ນ ຈະເລີນຍິ່ງໆຂຶ້ນ. ໃກ້ພໍດີເວລາເນາະ 2 ທຸ່ມ ຫຼືວ່າ 8 ໂມງ 58 59 ນາທີ. ຄັນຊິໄປອີກສູດອື່ນກໍຊິຍາວຊິເດິກເດ້ເນາະ, ແຕ່ວ່າມັນມາທວນວ່າຈື່ໄດ້ບໍ່ ຈື່ໄດ້ຈັກຫົວຂໍ້ບາດນີ້. ຄືເຮົາໄດ້ຂຶ້ນຕົ້ນຂຶ້ນມາວ່າ ຄວາມຕ້ອງການ ຫຼືວ່າກິເລດຂອງເຮົາ ຄວາມຕ້ອງການຂອງເຮົາກໍບໍ່ມີຫຍັງຫຼາຍເນາະ, ເກີດມາອັນດັບໜຶ່ງເລີຍວ່າຊັ້ນແຫຼະ ຢາກລ່ຳຢາກລວຍ ຢາກສວຍຢາກງາມ ຢາກສຸຂະພາບດີ ແຂງແຮງດີ ມີອາຍຸຍືນ ຫັ້ນແຫຼະ. ເຫດໃຫ້ອາຍຸຍືນ ເຮົາກໍເບິ່ງຕາມເຫດ ແລະ ປັດໄຈ ປະຕິບັດເອົາ ເອົາມານ້ອມເຂົ້າມາໃສ່ຕົນເອົາ ໄດ້ອາຍຸຍືນ ໄດ້ສຸຂະພາບດີແລ້ວນະ ຕ້ອງການໂພຄະສົມບັດກໍປາດຖະໜາເອົາຕາມທຳ ສະສົມຂຶ້ນຕາມທຳ ໄດ້ມາໂດຍທຳ ເຮົາກໍບໍ່ຢ້ານພິນາດໄປ ອັນບໍ່ເກີດອັນຕະລາຍ ບໍ່ເກີດອັນຕະລາຍຈາກເຈົ້າໜ້າທີ່ບ້ານເມືອງ ບໍ່ເກີດອັນຕະລາຍຈາກໂຈນ ຈາກໄພ ບໍ່ຊິວ່າເປັນລາຊະໄພ ອຸທົກກະໄພ ອັກຄີໄພກໍດີເນາະ. ສະນັ້ນ ໃນຫົວຂໍ້ກ່ຽວກັບໂພຄະຊັບທີ່ເອົາມາເວົ້າສູ່ຟັງກໍຄື ໜຶ່ງ ອາຫານຂອງໂພຄະຊັບ ມີຄວາມບໍ່ກຽດຄ້ານ ຄວາມຂະຫຍັນໝັ່ນພຽນ ເປັນອາຫານຂອງໂພຄະຊັບ. ສ່ວນວ່າຄວາມກຽດຄ້ານ ຄວາມບໍ່ຂະຫຍັນໝັ່ນພຽນນັ້ນ ເປັນອັນຕະລາຍຂອງໂພຄະຊັບທີ່ເຮົາມີຢູ່. ທຳໝວດທີສອງ ກໍຄື ການຂະຫຍັນຫາ, ການຮັກເກັບຮັກສາດີ, ການຄົບເພື່ອນດີ, ການໃຊ້ຊີວິດທີ່ບໍ່ຟຸມເຟືອຍ ນີ້ເນາະ ເອີ້ນວ່າ ທຳທີ່ເປັນໄປເພື່ອປະໂຫຍດ ເພື່ອຄວາມສຸກແກ່ກຸນລະບຸດ. ແລະກະໃນຂໍ້ຕໍ່ມາກໍເວົ້າເລື່ອງພໍ່ຄ້າ ກໍຄືພໍ່ຄ້າຊາວຂາຍຜູ້ມີຕາດີ ຜູ້ຮູ້ຈັກຈັດແຈງການງານໂດຍເອື້ອເຟື້ອ ເວລາເຊົ້າ ເວລາທ່ຽງ ເວລາແລງ ກໍຈະເປັນເຫດໃຫ້ໂພຄະຊັບຈະເລີນ. ທຳໝວດຕໍ່ມາກໍເວົ້າເລື່ອງພໍ່ຄ້າຜູ້ປະກອບດ້ວຍອົງສາມ ມີຕາດີ, ມີທຸລະດີ, ມີການງານດີ ແລະກະມີທີ່ພັກພິງ ມີທີ່ເພິ່ງອັນດີ. ແລະກະຕໍ່ມາກໍເວົ້າເລື່ອງຄົນຕາບອດ, ຄົນຕາດຽວ, ຄົນສອງຕາ ອັນນີ້ບໍ່ໄດ້ເວົ້າເນາະ ມັນກ່ຽວໄປກັບເລື່ອງການສະແຫວງຫາທຳ. ແລະກະຫົວຂໍ້ຕໍ່ມາກໍເວົ້າເລື່ອງຄວາມເສື່ອມ, ທາງແຫ່ງຄວາມເສື່ອມຫົກປະການ. ມີການດື່ມນ້ຳເມົາ, ການທ່ຽວໄປມະຫໍລະສົບຄົບງັນ, ທ່ຽວຕາມຕອກ, ການຫຼິ້ນການພະນັນ, ຄົບມິດຊົ່ວ, ຄວາມກຽດຄ້ານ ເປັນຕົ້ນ. ເຮົາກໍເວັ້ນເອົາທາງເສື່ອມ ມາເສບທາງຈະເລີນ. ໝວດສຸດທ້າຍກໍເວົ້າເລື່ອງທາງເສື່ອມ ແລະ ທາງຈະເລີນແຫ່ງຊັບທັງສີ່ປະການ ປຽບດ້ວຍສະບົກທໍລະນີ ຫຼືວ່າໜອງສະໃຫຍ່ ມີທາງນ້ຳໄຫຼເຂົ້າສີ່ທາງ, ທາງນ້ຳໄຫຼອອກສີ່ທາງ. ເຮົາກໍເພິ່ງອັດເສຍທາງນ້ຳ ອັດເສຍທາງນ້ຳໄຫຼອອກ, ເປີດທາງນ້ຳໄຫຼເຂົ້າ. ມັນກໍຈະເຕັມຂຶ້ນ, ມີຂຶ້ນ, ສະສົມຂຶ້ນ. ໂພຄະສົມບັດຂອງເຮົາກໍເຊັ່ນດຽວກັນເນາະ, ເຮົາກໍປິດໄວ້ທາງທີ່ມັນຈະໄຫຼອອກ, ທາງທີ່ມັນຈະເສື່ອມ, ເປີດເອົາທາງທີ່ມັນຈະເລີນ, ມັນກໍຈະຄ່ອຍພອກພູນເພີ່ມຂຶ້ນ, ໄດ້ມາໂດຍທຳ, ຖືກຕ້ອງໂດຍທຳ, ຖືວ່າບໍ່ຜິດລະບຽບກົດໝາຍບ້ານເມືອງ, ໄດ້ມາໂດຍກຳລັງແຂນ, ສະສົມຂຶ້ນໂດຍກຳລັງແຂນ, ກໍເປັນສິ່ງທີ່ພາກພູມໃຈ. ເຮົາກໍໄດ້ສ້າງນ້ຳທຳບຸນໂດຍພາກພູມໃຈ, ຄືຈັ່ງເຮົາທັງຫຼາຍໄດ້ຈາຄະທານໃນມື້ນີ້ ກໍເປັນເຫດເປັນປັດໄຈໃຫ້ໄດ້ໂພຄະຊັບໃນສຳປະລາຍະພົບ ເປັນທີ່ເພິ່ງຂອງເຮົາ ກໍຄືບຸນ. ເກີດຂຶ້ນເປັນບຸນແລ້ວ ຊື່ວ່າບຸນກໍຍ່ອມຕິດຕາມເຮົາໄປໃນສຳປະລາຍະພົບ. ດັ່ງນັ້ນກໍຂໍຊື່ນຊົມອະນຸໂມທະນາບຸນກຸສົນກັບອອກຕົນຍາດໂຍມເຈົ້າພາບເຈົ້າສັດທາທຸກທ່ານທຸກຊົນ. ບຸນກຸສົນໃດທີ່ເກີດຂຶ້ນພ້ອມ, ບຸນກຸສົນໃດທີ່ເປັນເຫດເປັນປັດໄຈ, ອິດທິຜົນໃດອັນຈະເພິ່ງສຳເລັດ, ກໍຂໍຈົ່ງສຳເລັດໂດຍໄວໂດຍພັນຕາມເຫດແລະປັດໄຈ, ສົມຄວນແກ່ທຳ, ສົມຄວນແກ່ເຫດ, ສົມຄວນແກ່ປັດໄຈ, ສົມຄວນແກ່ກາລະໂອກາດອັນພອກພູນພຽບພ້ອມ ສົມບູນພູນສຸກທຸກທ່ານທຸກຄົນເທີ້ນ. ສາ